ຄົນເຈັບຊື່ ພໍ່ເຖົ້າຊີ ອາຍຸ 50 ປີ ຢູ່ບ້ານທົ່ງເສັດ ເມືອງປາກຊ່ອງ ແຂວງຈຳປາສັກ ເຂົ້າມານອນໂຮງໝໍໃນຄ່ຳວັນທີ 15 ເດືອນ 5 2023 ເຊິ່ງເປັນເວລາ 2 ວັນແລ້ວ ເຂົ້າມາດ້ວຍອາການຫາຍໃຈຕິດຂັດ ເນື່ອງຈາກວ່າມີຂີ້ສະເດດຕິດຢູ່ ພ້ອມທັງຄົນເຈັບເປັນອັກເສບປອດ ຈຶ່ງບໍ່ສາມາດຊ່ວຍເຫຼືອຕົນເອງໄດ້. ດັ່ງນັ້ນ ທາງແຜນການໂຮງໝໍຈຶ່ງຕ້ອງໄດ້ມີການດູດຂີ້ສະເດດໃຫ້ກັບຄົນເຈັບ. ສະບາຍດີ ແມ່ເປັນຍາດພີ່ນ້ອງຄົນເຈັບບໍ່? ຄົນເຈັບມີຊື່ວ່າແນວໃດເດ? ອາຍຸຈັກປີເດ? ຢູ່ບ້ານໃດເດ? ເມືອງໃດເດ? ໂດຍລູກເອງມີຊື່ວ່າ ປູເປ້ ມະນີວົງ ມື້ນີ້ມີໜ້າທີ່ມາຮັບຜິດຊອບດູດຂີ້ສະເດດໃຫ້ແກ່ພໍ່ ຂໍຄວາມຮ່ວມມືແດ່ເດີ. ແຕ່ວ່າຢູ່ເຮົາເຮັດຕົວຈິງແທ້ ບໍ່ຈຳເປັນເອົານີ້ເນາະ ມື້ເຊົ້ານີ້ແມ່ນຊິຖາມລາວ ແຕ່ວ່າອັນນີ້ກໍລືມເລີຍ. ຢູ່ເຮົາຫຼຸດນຳແດ່ ນຳແດ່ຂອງໄວ້ນີ້ ເຮົາກໍຊົງ ເຮົາຫຼຸດນຳແດ່ ໃສ່ຄັນ ໃສ່ຄັນໃຫຍ່ເລີຍ ໃສ່ຖົງນີ້ ນີ້ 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 ຂອງ ເວລາສີດຢາເຂົ້າໄປໃນສາຍສີດຢາ ມັນກໍເປັນເປົ່າ. ບໍ່ໃຫ້ຫຼຸດ ອັນນີ້ເສີດແນວມັນບໍ່ ມັນບໍ່ ຂະໝູ ຂະໝູ ຂະໝູ. ຢູ່ເຮົາແຕ່ວ່າຮີນນ້ອງຮີນໃຫຍ່. ແຕ່ວ່າເຂົາອາຈານເວົ້າຈັ່ງໃດນີ້ກໍລະຫ້ອງບໍ່ເຂົ້າໃຈເລີຍ ໄດ້ຍິນເວົ້າ ຮີນອີ່ຫຍັງ ຮີນໄກ່ນ້ອງ ໄກ່ໃນ ຢູ່ເຮົາວ່າຮີນນ້ອງຮີນໃນ ຮີນນ້ອຍຮີນໃຫຍ່ກໍໄດ້ ຮີນນ້ອງຮີນໃນ ຮີນນ້ອງຮີນໃນ ຮີນນ້ອງມັນ ຮີນມັນ ຂອງມັນເປັນກ້ອນຫີນເນາະ ຮີນໃນແລ້ວມັນຈະເປັນເພັນຂຶ້ນມານ້ອຍໆ ຄືວ່າຮີນນ້ອງຮີນໃນ ເຄີຍເວົ້າເທື່ອ. ການດູດຂີ້ສະເດດຂອງພໍ່ແມ່ນແລ້ວແລ້ວເດີ ຊວນພໍ່ນອນພັກຜ່ອນແລ້ວ ພະຍາຍາມບໍ່ໃຫ້ກິນຂອງຫວານຂອງເຢັນເດີ. ຂອງໃຜຢືມມານີ້? ເທົ່າໃດ?